ມີແຕ່ໃຫ້ເຊົາໄວໆ. ໂດຍ. ກ່ອນຊິໄປນອນ ທາງອ້າຍກໍມີແນວຊິໃຫ້ຢູ່. ໂດຍ. ໃຫ້ແບກເອງເດີ. ຈັບເອງບໍ່ ໂຊກໃຫຍ່ ລົ້ນທັບໂລດແຫຼະ. ເຈົ້າເອົາກຶ ເອົາກຶ ຂອງແທ້ເດີບໍ່ກຶ ເບິ່ງ ຄຳກຶເຮັດດີນີ້ເບິ່ງ ເຮັດອະໄລໄດ້ບໍ່ ເບິ່ງ ຂອງແທ້ແນ່ນອນ ເອົາອີ່ຫຼີນະ ເຈັບມັບເລີຍ. ເຈັບເລີຍນະ ເອົາມາ ຍົກ ເອົາ ບໍ່ຕ້ອງເຮັດຫຍັງຫຼາຍ ເອົາ ເອົາຍົກເອງ ເອົາຕູ້ ເອົາ ລອງເບິ່ງ ລອງເບິ່ງ ໄດ້ບໍ່? ເຈົ້າ ນີ້ ເວົ້າຢູ່ ເວົ້າແລ້ວນະ ໂອ້ຍ ເຈົ້າກໍຈະໄປອັບລະບາດເອີຍ. ຍົກໄດ້ບໍ່ລູກເອີຍ? ຮະ? ໄດ້ນະປະຕູນ ໄດ້ບໍ່? ຊ່ວຍອະ ມາ ສະຕະແຢະ ເບະຕະແຄວ ເຈົ້າ ໜຶ່ງ ສອງ ເຈົ້າ ດຽວ ນີ້ນະ ດຽວ ດຽວ. ດຽວເລີຍບໍ່? ໄດ້ຢູ່ ຍັງບໍ່ຂຶ້ນສູງເດ້. ໂອ້ ຕາຍ 50 ໂລ ພີ່ນ້ອງ ສອບໜຶ່ງ 600,000. ຖືກຢູ່ ຖືກບໍ່ບາດນີ້? ແຕ່ວ່າ ໃໝ່ເດ້ ຂາວຊ້ຳ ເຂົ້າເກົ່າຫຼືເຂົ້າໃໝ່? ໃໝ່ຢູ່ ໃໝ່ຢູ່ ຂ້ອຍເຫັນ ແກະເບິ່ງຢູ່ ແມ່ລາວຕັກໃຫ້ເບິ່ງຢູ່. ຄົນລະ ມານີ້ແຫຼະກ່ອນ ເອົາລົງນີ້ກ່ອນ ລົງນີ້ກ່ອນ ລົງນີ້ກ່ອນ ພໍດີທັງບ່າວລີຊິໄປຫານ້ອງເພິ່ນ ເອົາມາບາດນີ້ກ່ອນ ລົງມາ ຮະ ລະສອບໂລດແຫຼະ ນີ້ແຫຼະຊະ. ໂອ້ ຕາຍ ຫຼູດຄັກເຕະ ໂອ້ຍ ເອົ້າ ມັນດູດ ເປັນແມ່ເຫຼັກນີ້ເນາະ ແລ້ວກັນບາດນີ້ ພີ່ນ້ອງເອີຍ. ຂອງຂ້ອຍ ທ່ຽວຂອງຂ້ອຍຕິດອັນຂອງບ່າວບຸນ ປາກຂ້ອຍກຸມອອກຈົນເມື່ອຍ. ໂອ້ຍເນາະ ເຕັມສະຕິງເລີຍເນາະ. ເອົາ ພໍດີຂຶ້ນມາຫານ້ອງພອນເພິ່ນມື້ນີ້ກໍໄດ້ ພີ່ນ້ອງ ທາງບ່າວຕູນໄດ້ແວະຊື້ເຂົ້າເນາະ ມາໃຫ້ກັບນ້ອງເພິ່ນນີ້ລະ ກໍ ເຂົ້າບໍ່ລົງ ມານຳກັນ ແລ້ວກໍມີອັນນີ້ນຳແດ່ ລືມແລ້ວເດ້ນີ້ ກະສອບນີ້. ໂອ້ ກະສອບນີ້ລືມດຸເນາະ ລືມ ໂອ້ຍ ໄດ້ໄປຊື້ເຂົ້າຢູ່ໃນຮ້ານນັ້ນກໍລືມ. ໂດຍ ໂດຍ. ດຽວເບິດລະບາດນີ້ ເບິດລະລຸງເອີຍ. ໂດຍ. ບໍ່ໄດ້ເອົາລົງບໍ່? ມີຢູ່ບໍ່ຂອງເຈົ້າ? ໂອ້ ໂດຍ ເອົາ ພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ. ໂອ້ຍ ຕາບອດ ໂອ້ ມາໃນຄລິບນີ້ກໍພໍດີມາຮອດຈອດເຖິງ ແຕ່ວ່າທາງນ້ອງເພິ່ນບໍ່ຢູ່ ພໍດີທາງບ່າວໄລ ບ່າວໄລສາຍລຸຍເຮົານີ້ແຫຼະ ເຂົ້າມາກ່ອນມື້ເຊົ້ານີ້ກໍໄດ້ ແລະ ພີ່ນ້ອງອາດຊິໄດ້ເຫັນຢູ່ໃນຄລິບເນາະ ກໍຄືທາງນ້ອງເພິ່ນນັ້ນເກີດອຸບັດຕິເຫດ ຫຼືວ່າລົດລົ້ມນັ້ນແຫຼະ ທີ່ໄປກັບໝູ່ ແລະ ນ້ອງເພິ່ນເຈັບວ່າຊັ້ນ ມັນປວດ ແລ້ວພໍດີທາງບ່າວໄລກໍໄດ້ພານ້ອງເພິ່ນອອກໄປຊື້ຫືດຊື້ຢາ ຫຼືວ່າໄປສີດຢົງສີດຢານີ້ແຫຼະ. ດຽວເບິ່ງນຳກັນພີ່ນ້ອງ ໃນລະຫວ່າງລໍຖ້ານ້ອງເພິ່ນມາ ທາງບ່າວຕູນກໍໄດ້ເອົາເຂົ້າລົງມາວາງໄວ້ນີ້ກ່ອນເນາະ ພໍດີທາງບ່າວລີຊິໄປຫາທາງຄອບຄົວອີກຄອບຄົວໜຶ່ງວ່າຊັ້ນຊະເນາະ ເພື່ອເປັນການບໍ່ເສຍເວລາພີ່ນ້ອງເອີຍ. ເອົາ ຂອບອົກຂອບໃຈທາງບ່າວລີຫຼາຍໆເດີ ບ່າວລີເດີ ມານຳກັນສາມສີ່ໜຸ່ມມື້ນີ້ກໍໄດ້ ມາຮອດຈອດເຖິງ ໂດຍ ບ່າວລີ ໂດຍ ຂອບໃຈຫຼາຍໆ. ໂຕ ໄດ້ສັງກິນນີ້ກໍໄດ້ ສົ້ມ ສົ້ມ ເຫັດ ສົ້ມເຫັດ ແມ່ນ ຄືແນວນີ້ ສົ້ມຄັກສົ້ມແນ່ ສົ້ມອີ່ຫຼີ ສົ້ມສົມຊື່ ມັນພໍກິນແຕ່ວານນີ້ ມາກິນມື້ນີ້ ມາກິນມື້ນີ້ ມັນກໍ ສົ້ມບູດແລ້ວ. ເຂົ້າຫຍັງອັນນີ້ນະ? ເຂົ້າ ເຂົ້າທ່ຽງ ເຂົ້າເຊົ້າ ເຂົ້າເຊົ້າ ເປັນເວລານີ້ກໍຄ່ອຍຄ່ຳລົງແລງນີ້ແຫຼະພີ່ນ້ອງ 2 ໂມງຊິເຂົ້າ 3 ໂມງແລ້ວ. ໝູ່ກິນເບິດແລ້ວເນາະ. ຂ້ອຍກິນແລ້ວມື້ເຊົ້ານີ້ໄດ້ແກງເຫັດ ບ່າວຍາວເອີຍ ພໍດີເມຍແກງສູ່ກິນ ເຫັດເຜາະໃສ່ກັບເຫັດ ຍັງເບິດຢູ່ບໍ່? ໂອ້ຍ ເພິ່ນຊື້ມາໃໝ່ຊັ້ນດອກວ່າ. ຍັງອອກຢູ່ບໍ່ເຮີ້ຍ? ເຫັດນັ້ນນະ. ກະເປັນບາງໝ່ອງ ໝ່ອງໃດທີ່ຍັງບໍ່ທັນອອກຫັ້ນແຫຼະ. ກໍກະຊິແບບຫ່ຽວໆເນາະ. ເອີ ຫ່ຽວແຫ້ງໆຫັ້ນແຫຼະ ກໍມັນນີ້ນະ. ຊົມ ຫຼາຍຄູ່ຫຼາຍຄົນອາດຈະບໍ່ເຄີຍກິນເນາະ. ໂດຍ. ບາງຄົນກໍ ຫຶ ຕື່ນຂີ້ໂກ້ບໍ່? ບໍ່ແມ່ນເດ້ ຕື່ນຂີ້ໂກ້ເຈົ້າຂອງອະ. ຕື່ນຂີ້ໂກ້ເຈົ້າຂອງວ່າຊັ້ນ. ຮອດແລ້ວ. ພີ່ນ້ອງເນາະ ກະຖືວ່າຮ້ານຊື້ເຂົ້າທາງແມ່ເພິ່ນນີ້ກະຖື ເອີ ລົງນີ້ກະຊິເປັນຂອງໃຜ ນ້ອງພອນນີ້ແຫຼະ ບ່າວຍາວເອີຍ. ສອບໜຶ່ງ 600,000 ທຸກເທື່ອເພິ່ນຂາຍ 620,000 ພຸ້ນແຫຼະວ່າຊັ້ນ. ສອບນີ້ສອບ 50 ໂລ ພີ່ນ້ອງ. ພໍດີທາງແມ່ເພິ່ນວ່າ ເອົາ ລົດໃຫ້ເປັນພິເສດວ່າຊັ້ນ. ແຕ່ລະຮ້ານຂາຍບໍ່ຄືກັນເນາະ. ແມ່ນ ເພາະວ່າແຕ່ລະເຂດ 700,000 ແຕ່ລະເຂດແຕ່ລະໝ່ອງຫັ້ນນະ. ອັນນີ້ບ່າວຕູນຊື້ມາແຕ່ຫຼົງເຫັນພຸ້ນແຫຼະ. ບ່າວຍາວຊື້ມື້ນັ້ນຢູ່ນີ້ ຕະຫຼາດພະລານໄຊເນາະ ບ່າວຍາວເນາະ. ແມ່ນ 700,000 ບໍ່ ເຈົ້າຊື້ 50 ໂລຄືກັນເນາະ. ເອີ ອັນນີ້ 1,000 ໄດ້ກິນຢູ່ ແຕ່ຢູ່ພະລານ 1,000 ບໍ່ໄດ້ກິນພີ່ນ້ອງ. ໂດຍ. ບໍ່ໄດ້ສອບນຳ. 620,000 ສອງສອບກໍຕົກຢູ່ 620,000 ວ່າຊັ້ນ 600,000 ພີ່ນ້ອງ ສອງສອບຕົກຢູ່ 1,200,000 ເນາະ. ກະເປັນຂອງທາງນ້ອງເພິ່ນນີ້ແຫຼະ ຈັດສັນມາໄວ້ໃຫ້ ແລ້ວກະຢູ່ໃນກະສອບນີ້ ມີເຊືອກຟາງ ແລະ ຜ້າບັດ ພີ່ນ້ອງ ສອງຜືນເດີ ພີ່ນ້ອງເດີ. ເອົາ ຫາໄດ້ເດີລຸງເດີ. ມຸງຫຼັງຄາແລ້ວບໍ່? ມຸງຊົ່ວຄາວໄປກ່ອນ ບ່າວຍາວ. ນີ້ແຫຼະ ເຮັດໃດໆ ພີ່ນ້ອງເພິ່ນກະຫຼາຍຜູ້ຫຼາຍຄົນເພິ່ນກະ ໂອ້ຍ ຫາຜ້າບັດຜ້າຂຽວມາມຸງຊົ່ວຄາວກ່ອນນີ້ເດີ ບ່າວຕູນວ່າຊັ້ນ. ດູໂຕນທັງນ້ອງເພິ່ນ ກວ່າຊິໄດ້ມຸງເຮືອນມຸງຊານ ຫຼືວ່າໄດ້ຍົກໄດ້ຍໍເປັນວ່າຊັ້ນເນາະ. ແລ້ວກະນີ້ແຫຼະ ຊື້ມາໃຫ້ທາງນ້ອງເພິ່ນ ແລ້ວກໍຊ່ອຍກັນມຸງຫັ້ນແຫຼະ ເຮົາກໍໄດ້ ມີແຕ່ຕັດໄມ້ຕັດຕອກຫັ້ນແຫຼະ ມາໃສ່ໃນສ່ວນໃດທີ່ພໍໄດ້ມັດໄດ້ຈັບໄດ້ບາຍກໍຈັບໃສ່ໄປກ່ອນ. ໂດຍ. ບໍ່ໄດ້ມຸງນີ້ແຫຼະ. ອັນນີ້ກໍມີໄມ້ເກົ່າຢູ່. ໂດຍ. ເອີ ພວກຄຳຊິມ້າງອອກໃສ່ໄມ້ໃໝ່ນີ້ກໍຄືຊິ ໂອ້ ຫາໄມ້ໃໝ່. ໄມ້ກາດພໍໄດ້ອັນນີ້ແຫຼະລຸງ. ເນາະ. ແມ່ນ ພໍໄດ້ມັດໄດ້ຫຍັງໄປກ່ອນນີ້ແຫຼະ. ຟ້າລົງຝົນຕົກເພິ່ນເຫັນມື້ນັ້ນແຫຼະ. ໂອ້ ແຕ່ດູໂຕນແທ້ເດ້ວ່າຊັ້ນ. ນີ້ກໍເປັນເງິນທັງພໍ່ກັບແມ່ເພິ່ນເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ກໍໃຫ້ທາງບ່າວຕູນຈັດແຈງມາ ກໍຕາມລາຍການທີ່ທາງພໍ່ເພິ່ນຈົດນັ້ນລະ. ຖ້າເພິ່ນບໍ່ມີລາຍການມາ ທາງບ່າວຕູນກໍຊື້ບໍ່ໄດ້ພີ່ນ້ອງເອີຍເນາະ. ກໍໄດ້ຖືວ່າຄົບແລ້ວໃນຈຳນວນຕາມທີ່ພໍ່ເພິ່ນບອກ. ອັນນີ້ກໍເປັນກໍເຊືອກຟາງເອົາໄວ້ມັດຫັ້ນມັດນີ້ເນາະ. ດຽວຊິມີອີກຢູ່ພີ່ນ້ອງ. ໂອ້ ມັນຫຍັງອັນນີ້ ມາແຕ່ໃສອັນນີ້? ເອົາຈຸ້ຍ ຈຸ້ຍ. ໝູບໍ່ແດງນີ້ ໝູ. ວ້າຍ ເອົາອີກແລ້ວ. ເອົາອີກແລ້ວ. ໂອ້ຍ ຄືລຸແທ້ເດອັນນີ້. ເບິ່ງໜຶ່ງນີ້ສ່ຽງດວງໄປກໍບໍ່ຖືກຊ້ຳ. ບໍ່ຖືກຊ້ຳ. ຍອມລະຂ້ອຍ ບໍ່ໄຫວແລ້ວ ບ່າວຍາວເອີຍ. ລາວເວົ້າໜັກໆຢູ່ຕິ ບໍ່ຖືກຊ້ຳ. ເອົາ ໄວ້ນີ້ກ່ອນເນາະ. ດຽວຖ້ານ້ອງເພິ່ນມາກ່ອນພີ່ນ້ອງເອີຍ. ກໍບໍ່ຮູ້ວ່າຊິເປັນຈັ່ງໃດແດ່ແຫຼະ ທາງນ້ອງເພິ່ນ. ຮ້ອນແທ້ໆມື້ນີ້ພີ່ນ້ອງ ຮ້ອນແທ້ຮ້ອນວ່າ. ເອົ້າ ເອົ້າ ເຫັດບໍ່ ຫຼືວ່າຈັ່ງໃດ? ເອົາ ຖ້າກ່ອນຈັກໜ້ອຍໜຶ່ງລຸງເອີຍ. ມາຕໍ່ກັນບາດນີ້ພີ່ນ້ອງ ມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ. ໂດຍ. ເປັນຈັ່ງໃດແດ່ ເດີເນາະ? ໄມ່ໄດ້ຂີ່ມ້າຂາວເໝືອນເຈົ້າຊາຍໂລດແຫຼະເນາະເຮີ້ຍ. ຄັກອີ່ຫຼີລົດໃໝ່ລາວນີ້ ລາຍການ ລາຍການ ການເນາະ. ມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ. ໂດຍ. ເອີ ຢູ່ຄລີນິກທາງເຂົ້າມານີ້ບໍ່? ເລີຍຂຶ້ນໄປເກືອບຮອດໄອ້ຕະຫຼາດ. ເອີ ໝ່ອງໂຮງໝໍຫັ້ນແຫຼະ. ບໍ່? ເທິງໂຮງໝໍຂຶ້ນໄປໜ້ອຍໜຶ່ງ. ໂດຍ ໂດຍ. ພໍດີທາງບ່າວໄດເພິ່ນເຂົ້າມາກ່ອນພີ່ນ້ອງ ແລ້ວກໍໄດ້ພາທາງນ້ອງເພິ່ນອອກໄປສັກຂືດສັກຢາ ວ່າຊັ້ນຊະ. ກໍເລີຍຖາມເພິ່ນວ່າ ແຕ່ກີ້ເພິ່ນບໍ່ຢາກໄປ. ຖາມໄປຖາມມາໂລດ ທາງນ້ອງກໍເວົ້າຫຼາຍວ່າ ແມ່ຕູ້ກໍມາບອກວ່າ ເຫັນບໍ່ ອັນຄົນຕຳລົດລົ້ມມື້ນັ້ນນະ ຕາຍນະ ບາດ ຢ້ານບາດ. ກໍເລີຍໄປ ຕັດສິນໃຈໄປ. ອັນຕະລາຍດີ. ອັນຕະລາຍໄດ໋ພີ່ນ້ອງເອີຍ ລົດລົ້ມແລ້ວບໍ່ ທາງທີ່ດີເຮົາໄປສີດແຕ່ມື້ລົ້ມນະດີທີ່ສຸດ. ແມ່ນ. ສີດຢາໄດ້ເລືອດເນາະ. ແມ່ນ. ມັນຈັ່ງບໍ່ ແຕ່ວ່າອັນນີ້ມັນດົນນະ ກະຍັງດີ ແຕ່ວ່າໄປ ເອັກໂກເບິ່ງ ແລ້ວກະທາງ ຂ້ອຍເຫັນແຕ່ຄລິບເຈົ້າໄປໄຮ່ໄປສວນ ກໍຍັງວ່າຄືເຫັນໄປນຳກັນ ຄືບໍ່ເຫັນວ່າແນວໃດຫັ້ນນະ ກໍຊິວ່າ ມື້ນັ້ນທາງນ້ອງເພິ່ນກໍບອກຢູ່ວ່າລົດລົ້ມ ທາງນ້ອງເພິ່ນກໍບໍ່ໄດ້ບອກວ່າເຈັບເນາະ. ມື້ນັ້ນກໍກິນເຂົ້າກິນຫຍັງກໍ ປົກກະຕິ ແຊບກິນນົວຢູ່. ຕອນນັ້ນນະບໍ່ຮູ້ວ່າຂ້ອຍຖືກເຂົ້າໄປບໍ່ ຈຸກບໍ່ ບໍ່ຫຍັງ ເຂົ້າບໍ່ ບໍ່ຕູນບໍ່ ຄືເວົ້າລູກເຮີມນີ້ແຫຼະ. ເວົ້າໄປ ເອົາ ຫຍອກກັນ ບໍ່ ຄັນເຂົ້າ ແມ່ນບໍ່ ເວົ້າ ຄັນເຂົ້າຕຳເອິກບໍ່ ໂອ້ ຄືຊິບໍ່ເຖິງດອກ ຄັນ ສູງໂພດຕິ ເວົ້າບໍ່ຕູນນີ້ ບໍ່ແລ້ວ ນັ່ງຢູ່ບໍ່ ຄ້າຍໆເຂົາເນາະ ນອນແລ້ວຄ້າຍໆຂ້ອຍໄປ ອໍ ໄປຫຍອກ ໝູ່ໂຫຼດ ອັນໂຫຼດຫຍອກແລ້ວເຂົາ ເຂົາເປັນມຸຍນະ ຄັນແບບວ່າຢືນໃສ່ ກັນກ່ອນຕິ ເຂົາເປັນມຸຍ ເຂົາກໍເລີຍເອົາເຂົ້າຂຶ້ນໄປຕຳຖືກພໍດີ ແຕ່ຈົນຂ້ອຍຕ້ອງໄປເອັກໂກເບິ່ງເນາະ. ອ່ະ ໂອເຄ ຊັ້ນເນາະເຮີ້ຍ ທາງບ່າວໄດເພິ່ນພາມາແລ້ວເນາະ ໂດຍ ກໍພໍດີ ເພິ່ນມາສົ່ງ ມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ. ໂດຍ ເອົາ ມີແຕ່ວ່າດຽວນັ່ງໂອ້ລົມກັບນ້ອງເພິ່ນກ່ອນເດີ ຈັກໜ້ອຍເດີ. ໂດຍ ສຳບາຍດີ ເຈົ້າ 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 ສຳບາຍດີ. ພາລຸງໜວດເພິ່ນອອກນອກກ່ອນໜ້ອຍໜຶ່ງ. ໂດຍ ໄປ ບາດນີ້ ແຕ່ເຊົ້າເພິ່ນວ່າຍັງບໍ່ໄດ້ອັບໂຫຼດຄລິບ. ໂອ້ຍ ເນາະ ບໍ່ຕິເພິ່ນແຫຼະອັນນີ້ເນາະ. ໄປ ດຽວບ່າວຕູນຊິນັ່ງໂອ້ລົມກັບນ້ອງເພິ່ນກ່ອນຈັກໜ້ອຍໜຶ່ງເນາະ. ເປັນຈັ່ງໃດແດ່ ຖາມທີ່ມາທີ່ໄປເພິ່ນກ່ອນ ພີ່ນ້ອງເອີຍ. ໄດ້ໂຕ ຮ້ອນແທ້ໆ ອັນນີ້ກໍໄດ້ ເອົ້າ ອີ່ຫຼີ ຮ້ອນໄດ້ເລີຍບັດນີ້ ມັນຮ້ອນເຫັດປວກນີ້ແຫຼະ ມັນບໍ່ທັນໄດ້ເບິດ ເບິດບໍ່? ແມ່ນ ປວກເນົ່າແລ້ວບັດນີ້ເນາະ. ແມ່ນ ບ່ອນເຮົາແດດບໍ່ ປະຕູ ຮ້ອນແດດກໍມີສ່ວນນັ້ນແຫຼະ. ເອົາ ເຮົາເຮັດປວກເນົ່າບັດນີ້ ຂໍອະນຸຍາດເດີ. ສຳບາຍດີພີ່ນ້ອງນີ້ເດີ. ໂດຍ ເປັນຈັ່ງໃດແດ່? ຖາມອາການເຈົ້າໂຕເພິ່ນກ່ອນ. ເບິ່ງ ໂອ້ຍເນາະ ຄົນນັ້ນບໍ່ແຂງແຮງຢູ່ແລ້ວນະພີ່ນ້ອງ ມາບໍ່ໄດ້ກິນເຂົ້າກິນນ້ຳ ພັດແຮງເມື່ອຍແຮງໜັກໄປມື້ໜ້າບາດນີ້. ເປັນແນວໃດອາການຫຼັງຈາກທີ່ໄດ້ນອນຜ່ານໄປມື້ຄືນນີ້ ຕື່ນມາແລ້ວມັນເຈັບແຮງຊີ້ບໍ່? ບໍ່ ເມື່ອຍຊື່ ມັນເມື່ອຍ. ໂດຍ ເຂົ້ານ້ຳໄດ້ກິນຢູ່ບໍ່? ກິນແລ້ວນ້ຳ ເຂົ້າກິນແລ້ວ ກິນຢູ່ ກິນປະມານໜ້ອຍໜຶ່ງ ກິນໜ້ອຍໜຶ່ງ. ໂດຍ ກິນມື້ລະຈັກເທື່ອ? ເທື່ອດຽວ ເທື່ອດຽວ. ໂດຍ ນັ້ນແຫຼະສາເຫດທີ່ເມື່ອຍນັ້ນນະ ເຂົ້ານັ້ນແຫຼະບໍ່ກິນ ຄືບໍ່ກິນ? ບໍ່ໄດ້ຫິວ. ຫຶ? ບໍ່ໄດ້ຫິວ ມັນບໍ່ຫິວ. ໂດຍ ບໍ່ຫິວກໍຕ້ອງກິນແຫຼະເຮີ້ຍ ເພື່ອຮ່າງກາຍເຮົານີ້ແຫຼະ. ຍິ່ງບໍ່ກິນຍິ່ງເມື່ອຍແຫຼະ ເຂົ້ານ້ຳຊ້ຳປານະ. ເພາະສະນັ້ນແຫຼະຕ້ອງກິນ. ແລ້ວບັດນີ້ແຫຼະ ມັນເຈັບບໍ່? ມັນປວດຕາມຕົນຕາມໂຕນະ? ໂດຍ ເຈັບ ອໍ ມັນນີ້ຍັງ ເຈັບແຂ້ງນີ້. ໂດຍ ມັນນີ້ມັນເປັນຊ້ຳມັນ ຂານີ້ຊ້ຳ. ໂດຍ ທີ່ວ່າລົດລົ້ມມື້ນັ້ນນະ. ໂດຍ ແລ້ວຕົນໂຕພາຍໃນກັບທ້ອງຍັງບໍ່ໄດ້ເຈັບບໍ່? ບໍ່ໄດ້ເຈັບ ບໍ່ໄດ້ເຈັບ. ໄປບັດນີ້ລະເພິ່ນໄປເອັກໂກເບິ່ງບໍ່? ໃຊ້ໃບອັນນັ້ນເດ້ ເບິ່ງດູ ຄືຫໍ່ຄັກແທ້ ເບິ່ງກ່ອນພີ່ນ້ອງ. ພີ່ນ້ອງເພິ່ນກໍວ່າ ໂອ້ຍ ບ່າວຕູນເດ້ ວ່າຊັ້ນ. ຫຼັງຈາກທີ່ບ່າວຕູນລົງຄລິບນັ້ນໄປລະ ກໍພີ່ນ້ອງເພິ່ນກໍວ່າຢາກໃຫ້ພາໄປກວດເບິ່ງດູ ອາການຂອງນ້ອງເພິ່ນມັນກໍຄ່ອນຂ້າງຊິສ່ຽງຢູ່ ເພາະວ່າລົດລົ້ມ ແລະ ມັນເລືອດບໍ່ອອກນີ້ ມັນເລືອດອັນນັ້ນເດ້ພີ່ນ້ອງ ເພິ່ນວ່າ ຊ້ຳຫັ້ນນະພີ່ນ້ອງ. ອໍ ນີ້ບໍ່ໃບທີ່ເພິ່ນອັນນັ້ນນະ? ໂດຍ ເອົາ ດຽວອ່ານໃຫ້ເບິ່ງຈັກໜ້ອຍໜຶ່ງ. ແມ່ນຄວາມທາງລຸງໜວດເວົ້າຢູ່ເດ້ ບ່າວຍາວເອີຍ. ອາການພະຍາດຂີ່ລົດຈັກຕຳຄວາຍລາວ ແມ່ນຄວາມລາວຢູ່. ບັດນີ້ເພິ່ນໄປເອັກຊະເຣ ໄປກວດຊ່ອງພາຍໃນບໍ່? ໂດຍ ຈັ່ງພໍເພິ່ນຈັ່ງວ່າມ້າມດີ ມ້າມນີ້ຄືຫຍັງ? ນະ ມ້າມນະ ເພິ່ນເອີ້ນວ່າແນວໃດເກາະພີ່ນ້ອງ ພາຍໃນເຮົານັ້ນນະ ບ່າວຍາວ. ມ້າມນີ້ກ່ຽວກັບອີ່ຫຍັງວະ? ເຈົ້າມາຈາກອີ່ຫຍັງ? ຈັ່ງວ່າຂ້ອຍກໍລືມແຫຼະ ໄດ້ຍິນເພິ່ນເວົ້າສູ່ຟັງຢູ່ ມ້າມນີ້ ບ້ານເຮົາເອີ້ນນັ້ນນະ ກະກ່ຽວກັບພາຍໃນແຫຼະ ບ່າວຍາວເອີຍ. ດຽວຖາມເບິ່ງອີກເທື່ອໜຶ່ງ. ມົດລູກກໍຍັງດີເນາະ. ໂດຍ. ແມ່ນແລ້ວຫວາ? ໂດຍ. ບໍ່ໄດ້ມີນ້ອຍຕາມມາບໍ່? ແຄ່ຫຼັງຊ້າຍ ເພິ່ນຊິຂຽນວ່າໄດ້ ໄດ້ຫັ້ນນະເນາະ. ສະຫຼຸບເຈັບກ້າມຊີ້ນ ເສັ້ນປະສາດ. ຄຳແນະນຳໃຫ້ກິນຢາຕາມແພດສັ່ງ. ກໍບໍ່ໄດ້ມີຫຍັງຫຼາຍ ຄືວ່າແຫຼະ. ອັນນີ້ບໍ່ໃບເພິ່ນອັນນັ້ນນະ? ໂດຍ. ລາຍການເພິ່ນຊິຂຽນໄວ້ຢູ່ນີ້ແຫຼະເນາະ ແລ້ວກໍບວກອັນໂຕນີ້ນຳແດ່. ອັນຢາເພິ່ນໃຫ້ກິນແບບໃດນະ? ເບິ່ງ ຮ້ອນແຮງພີ່ນ້ອງ. ອັນນີ້ບໍ່ເພິ່ນຈັດມາໃຫ້ນະ? ໂດຍ. ພໍຮູ້ຢູ່ລະຫວາ? ໂດຍ. ພໍຮູ້ຢູ່ເນາະ. ອ່ານໃຫ້ຟັງແດ່. ເມັດ 20 ເມັດສອງ ເມັດ 20. ເອົາ ອ່ານໃຫ້ຟັງຈັບເຈືອ ມັນ ເຈົ້າກິນຄູ່ມື້ມັນຕ້ອງຮູ້ໄດ໋. ຕົວນີ້ເດ້ ເອົາໄດ້ໃສ່ເບິ່ງກ່ອນ ຢ່າງລະເມັດ ຢ່າງລະຖົງ. ຕົວນີ້ໜຶ່ງ 20 ເມັດແລງນີ້. ອັນນີ້ກິນຢ່າງລະເມັດ ຕອນເຊົ້າເມັດໜຶ່ງ ຕອນແລງເມັດໜຶ່ງ. ໂດຍ. ຫຼັງອາຫານ. ຕົວນີ້ກໍເຊັ່ນດຽວກັນ ເຊົ້າເມັດ ແລງເມັດ. ຕົວນີ້ກໍຄືກັນ. ໂດຍ. ເຊົ້າໜຶ່ງເມັດ ແລງໜຶ່ງເມັດ. ໂອ້ຍ ເຊົ້າສອງແລງສອງບໍ່? ບໍ່ແມ່ນ ຕົວນີ້ເຊົ້າສອງແລງສອງ ນີ້. ມີຢູ່ເຊົ້າສອງແລງສອງນີ້. ຕົວນີ້ຊິເປັນສອງເມັດເດີ. ໂດຍ. ຕອນເຊົ້າສອງເມັດ ຕອນແລງສອງເມັດ. ຕົວນີ້ສະເພາະຖົງນີ້ຖົງດຽວ. ໂດຍ. ຕົວນີ້ຊິເປັນຢາ ຢາຫຍັງພີ່ນ້ອງ ເພິ່ນແຊ່ນ້ຳນະ ຄັດຊີຊິບໍ່ ອີ່ຫຍັງສັກຢ່າງນີ້ແຫຼະ ບ່າວຕູນກໍຈຳບໍ່ໄດ້ລະ. ກັນຊີ. ກັນຊີເນາະ. ກໍຄືເພີ່ມ ເປັນອີ່ຫຍັງເກາະເພິ່ນວ່ານະ ແຊ່ໃສ່ນ້ຳກິນລະ ມັນຊິມີແຮງດອກ ຕົວນີ້ນະ. ນີ້ ໜຶ່ງເມັດ ຢ່າລືມແຄ່ຕົວດຽວນີ້. ໂດຍ. ກິນຄວບຄູ່ກັນແຫຼະ ເບິ່ງຈັກເມັດນີ້ ຕົວນີ້ຢ່າງລະເມັດ ໜຶ່ງ ສອງ ສາມ ສີ່ ຫ້າ ລວມທັງເບິດ ເຊົ້າເມັດແລງເມັດເດີ. ຕົວນີ້ແຊ່ນ້ຳກິນກໍໃສ່ໜຶ່ງເມັດນັ້ນລະ. ໄວ້ກິນຍາມນອນກໍໄດ້ ຫຼືວ່າຍາມໃດກໍໄດ້ ຕົວນີ້ນະ. ແຊ່ໃສ່ນ້ຳ ມັນຊິເປັນນ້ຳສົ້ມບໍ່ພີ່ນ້ອງເອີຍ? ອັນນີ້ນະ ເປັນຢາຂອງເພິ່ນນັ້ນແຫຼະ ບ່າວຕູນກໍບອກບໍ່ຖືກເນາະ ແຕ່ວ່າກໍແຊ່ກິນເພີ່ມເກືອແຮ່ບໍ່ເພິ່ນເອີ້ນນະ ປະມານນີ້ແຫຼະ. ເບິດເທົ່າໃດທັງເບິດທັງມວນ? ໄດ້ເງິນຖາມອ້າຍມາ 400,000. 400,000 ກີບ ກໍປະມານ ເປັນເງິນໄທກໍປະມານ ເສຍກວ່າບາດ ບໍ່ແຫຼະ ບໍ່ຍາວເລີຍ 500 ກວ່າໃດ 500 ກວ່າບາດພີ່ນ້ອງເນາະ. ກໍຖືວ່າແພງຢູ່ ຖືວ່າແພງຢູ່ເນາະ. ເອົາ ບັດທີນີ້ ຄືຈັ່ງຊີ້ ທັງບ່າວຕູນມາມື້ນີ້ເນາະ ກໍມາຊ່ວງຄ່ອຍຄ່ຳລົງແລງແດ່ພີ່ນ້ອງ ມາຮອດກໍເຫັນທັງນ້ອງເພິ່ນໄປຫາຫືດຫາໝໍ ກໍດີໃຈນຳແລ້ວລະ ຄຳວ່າເພິ່ນໄປຫາຫືດຫາໝໍສັກຢາໃຫ້ເນາະ. ໂດຍ. ສອງເຂັມບໍ່? ສອງເຂັມ. ເຫັນຄານລົງແຕ່ຕຽງວ່າຊັ້ນ. ໂອ້ຍເນາະ ເປັນຕາກະບະກະເບາະພີ່ນ້ອງ. ປົກກະຕິແຫຼະໂຕນີ້ ມັນເຈັບເນາະ. ໂດຍ. ຈິ້ມທັງສອງຂ້າງເລີຍບໍ່? ໂດຍ. ປາດໂທ້ ສຸດແລ້ວຊັ້ນ. ມີແຕ່ວ່າກິນຢາຕາມໝໍເພິ່ນບອກເພິ່ນສັ່ງຫັ້ນແຫຼະເດີ. ໂດຍ. ພະຍາຍາມກິນເຂົ້າຫຼາຍໆ ຈະໄດ້ມີເຫື່ອມີແຮງ ກິນນ້ຳຫຼາຍໆເດີ. ໂດຍ. ຖ້າບໍ່ກິນເຂົ້ານີ້ເມື່ອຍແທ້ໃດ໋. ກິນຢາແລ້ວກໍພັກຜ່ອນ ໄຫວຢູ່ລະຫວາ? ໂດຍ. ຖ້າບໍ່ໄຫວໃຫ້ບອກອ້າຍເດີ. ໂດຍ. ຊິໄດ້ໃຫ້ພັກຜ່ອນໃຫ້ນອນນັ້ນແຫຼະ. ກູແຮງກູຈະນັ່ງຢູ່. ຮະ? ນັ່ງບໍ່ໄດ້. ເອົາ ເພາະສະນັ້ນແລ້ວ ມີແຕ່ໃຫ້ເຊົາໄວໆ. ໂດຍ. ກ່ອນຊິໄປນອນ ທາງອ້າຍກໍມີແນວຊິໃຫ້ຢູ່. ໂດຍ. ໃຫ້ແບກເອງເດີ. ໂຊກໃຫຍ່ຫຼົ່ນທັບໂລດແຫຼະບາດນີ້ພີ່ນ້ອງເອີຍ. ໄປເນາະ ມາກິນເດ້ນີ້. ມາບາດນີ້ ລຸກມານີ້ ມາຫຍັງ ມາກິນຫຍັງຫັ້ນນະ ມາກິນເຂົ້າ. ກໍຖືກແລ້ວລະ. ພຸ້ນແຫຼະນີ້ເນາະ ໄກ່ບໍ່ເຮັດນັ້ນນະ. ໄກ່ຈ້ະ. ໂອ້ຍເນາະ ມາ. ເປັນຫຍັງລະ ມາກິນເຂົ້າ. ມາກິນເຂົ້າ. ໝູເຮັດນາ ມາກິນເຂົ້າ. ໂອ້ຍ. ຖືກແລ້ວ ຖືກແລ້ວ. ໂອ້ ໄກ່ເຈາະແດ່ໜ້ອຍໜຶ່ງເນາະ ມັນໄປເຈາະຍາມໃດເດບາດນີ້ ມາພີ້. ຊັກກະໂປະ. ຮະ? ໂອ້ຍ ຊິຍົກຢູ່ແລ້ວວະ. ຍົກໂລດແຫຼະເນາະ. ໄດ້ຢາ. ຊັກບໍ່? ຕິເອົາ. ຊັກບໍ່ແລ້ວ. ໂອ້ ເຂັມຊ່ຳນີ້. ຊິເຫຼືອເນາະ ຮຽບຮ້ອຍ. ຈຳບໍ່? ອອກມາ. ເຮັດແນວໃດບາດນີ້ເຮົາ ເຂົ້າມາ ເຈົ້າສັນໃຫຍ່ໆນະ ໂຈມ. ໄດ້ບໍ່? ບໍ່ ບໍ່ຈຳ. ຮະ? ເອົາໄປໄວ້ໃສນີ້ ຖາມກ່ອນ. ໄວ້ຢູ່ເຮືອນ. ໄວ້ຢູ່ເທິງເຮືອນນີ້. ໂດຍ. ເອັດບາດນີ້. ແຕ່ກໍຂໍຍອມເດ້. ຮະ? ໃຫ້ໂຈມເອົາເອງນີ້ຍອມບໍ່? ໂດຍ. ມາແມ່ມາ ຊ່ອຍກັນນີ້ ຄົນລະຊອບເຈົ້າສອງຄົນ. ໂອ້ຍ ແມ່ຮ້ອງເດີ. ຮະ? ແມ່ຮ້ອງ ບໍ່ ເຮົາເວົ້າຫຍອກຊື່ ໆ ເຂົາວ່າກິນຍັງຍອມຢູ່. ຍອມຫຍັງ? ບໍ່ຊ້ຳ ນະ ບໍ່ຊ້ຳ ແຮງບໍ່ເຖິງ. ຍອມບໍ່ຊ້ຳ ແຮງບໍ່ພໍ ແຮງບໍ່ພໍບໍ່? ແຮງບໍ່ພໍ. ເຈົ້າເອົາຄືນ. ເອົາຄື ຂອງແທ້ເດີບໍ່ຄື? ເບິ່ງ ຄຳຄືເຮັດດີນີ້ ເບິ່ງ ເຮັດອະໄລໄດ້ບໍ່? ເບິ່ງ ຂອງແທ້ແນ່ນອນ. ເອົາອີ່ຫຼີນະ. ເຈັບມັບເລີຍ. ເຈັບມັບ ເຈັບເລີຍນະ. ເອົາມາ. ຍົກເຈົ້າ. ເອົາ ບໍ່ຕ້ອງເຮັດຫຍັງຫຼາຍ ເອົາ ເອົາຍົກເອງ ເອົາ ບໍ່ຕ້ອງ. ເອົາ ລອງເບິ່ງ ລອງເບິ່ງ ໄດ້ບໍ່? ເຈົ້າ. ນີ້ ເວົ້າຢູ່ ເວົ້າແລ້ວນະ. ໂອ້ຍ ເຈົ້າກໍຈະໄປອັບລະບາດເອີຍ. ເຈັບມັບເດີ ເຈັບມັບເລີຍ ຮຽບຮ້ອຍ. ເອົາຈັ່ງຊີ້ ເພື່ອມັນບໍ່ໄດ້ ໄປຈັບກ້ອງໃຫ້ອ້າຍໄປ ແລ້ວອ້າຍຊິຊ່ອຍກັນຍົກກັບບ່າວຍາວເດີ. ເອົາຈັບກ້ອງນະ ມັນຈັ່ງບໍ່ໜັກ. ຈັບໂລດນັ້ນນຳບ່າວຍາວນະ. ໂອ້ຍ ເອົ້າ ຄືວ່າຈັ່ງຊັ້ນບາດນີ້ ຢ່າເວົ້າຈັ່ງຊັ້ນກວ່າ. ບັດຍາມຍົກເຂົ້າ 50 ໂລ ເພາະວ່າເຈັບທ້ອງ ຄົນລະງອດລະງອດລົງ. ກະເພາະຂຶ້ນແລ້ວພີ່ນ້ອງເອີຍ. ວ້າ ກິນເຂົ້າຫາກະຢ່ານີ້. ກໍຂຶ້ນແລ້ວບໍ່ຕ້ອງຍົກໄວ້ນີ້. ເອົາ ມີແຕ່ວ່າດຽວ ພ້ອມອວບເອົາ. ຮະ? ເອົາພ້ອມອວບເອົາໄວ້. ເຮັດແນວໃດ? ເອົາພ້ອມອວບໄວ້. ພ້ອມອວບໄວ້. ໂອ້ຍ ແມ່ນບໍ່? ພ້ອມອວບໄວ້ ມັນກະຊິອັນນັ້ນແລ້ວ ເປັດໄກ່ນີ້ແລ້ວມັນຊິເຈາະ. ກໍອວບເອົາໄວ້ເດ້. ວ່າໃຫ້ໄດ້ວ່າໝູກໍເຈັບ ລູກກໍເຈັບ ຜູ້ໃດກໍເຈັບ. ເອົາບັນໄລນີ້ ຄິດໃຫ້ເຫັນບໍ່ຕູນກິນຍາກ່ອນວ່າ ເນາະ ຊ່າງເຮັດແທ້ນີ້. ເຮັດແນວໃດ? ໃຫ້ຂ້ອຍຂຶ້ນໄປຮັບຢູ່ເທິງຊີ້ບໍ່? ບໍ່ແລ້ວ ໂຍນຂຶ້ນຊ່ອງແລ້ວ. ເອົາ ເອົາ ຄືຊ່າງວ່າແຕ່ເຖົ້າ. ໂອ້ ເຖົ້າມັນຊິຍ້າຍຫຍັງເບິ່ງ. ບໍ່ ເຮັດໄປໄດ້ຫັ້ນນະ. ໄປຍ່າງໄປເນາະ. ມາ ມາ ພີ່ນ້ອງມາ. ມັນກໍຕະວັນຕະຢາງມັນນີ້ມີຫຍັງເລີຍ. ເຮັດໄປໄດ້ເດ້ບາດນີ້. ຍົກໄດ້ບໍ່ລູກເອີຍ? ຮະ? ແບບໃດເຮີ້ຍ? ນີ້ລະ ໃຫ້ໂຍນ. ໂອ້ໂຫ ຂ້ອຍຍອມໄດ໋ ຂ້ອຍຍອມໂລດໂຕນີ້ ໄປໂຍນໄດ້. ລອງເບິ່ງ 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 ລອງເບິ່ງ. ມັນບໍ່ຮອດນະ ບໍ່ຍາວ. ໜຶ່ງ ດຽວ ດຽວ ຕ້ອງເຮັດໂອນກ່ອນ ໂອນກ່ອນ. ແຕກປູ ໜຶ່ງ ສອງ ມັນບໍ່ໄດ້ນະ. ໃສ່ນະ ຂ້ອຍເຮັດຢູ່ກັບບໍ່ສຽງມັນນະ. ແມ່ນບໍ່? ໃສ່ເບິ່ງ ໃຫ້ຂ້ອຍຕັ້ງຫຼັກກ່ອນຊະ. ນະ ໂຍນ ໂຍນບໍ່ຂຶ້ນແລ້ວ ມັນໜັກ. ເບິ່ງ ຂ້ອຍມັດຄັກໆກ່ອນ ຂ້ອຍຢ້ານເຂົ້າເຫ່ຍນະ. ລະເຕ້ຍເດ້ພີ່ນ້ອງ. ເນາະ ເຮັດບາບຂ້ອຍໂພດ ເຫັນວ່າກໍໄດ້ ຂ້ອຍຢ້ານໂຍນບໍ່ຂຶ້ນ ເຈົ້າຮັບເດີ. ເພິ່ນສູງເດ້ ເນາະ ເພິ່ນໂດດເວົ້າເອົາ ເວົ້າເອົາແຫຼະ ຄຳເຫັນແນວນີ້. ໂຕ ຢ່າສ່ຽງນະເຮີ້ຍ ມັນນີ້ນະ. ນີ້ນະ. ເອົາຈັ່ງຊີ້ດີກວ່ານີ້ ໂຈມໃຫ້ຂ້ອຍນີ້. ໜັກເລີຍພີ່ນະ. ຮະ? ບໍ່ໜັກ. ນັ່ງໃຫ້ໄດ້ ຜູ້ໜຶ່ງຂຶ້ນດຶງ. ຮະ? ມັນກໍຊ່ອຍບໍ່ຕູ. ໂອ້ຍ ຢຽບເບິ່ງນີ້ແຮງນະລູກ ມື ເບິ່ງນີ້ມັນຫັກເດີ. ເຫັນບໍ່? ນີ້ເດ້ ນີ້ ນີ້ ນີ້. ໂອ້ໂຫ ບໍ່ ບໍ່ ຫົວ ມັນໄຫຼຫັກຈ້ະ. ກະໄດນີ້ເດ້ ຍັງຫັກເລີຍລູກນີ້. ຫັກອີ່ຫຼີເດ້. ຫັກອີ່ຫຼີ ນີ້ ນີ້ ນີ້ເດ້ລູກນີ້. ແມ່ບໍ່ໄດ້ຕະວະດອກນີ້. ໂອ້ຍ ຢຽບກໍຢຽບບໍ່ໄດ້ ລືມລົດນີ້. ມາ ຜູ້ຊາຍແຣັບມາ. ຕ້ອງໄດ້ລອງອີ່ຫຼີ ຄືບ່າວຍາວວ່າແຫຼະນີ້ ເບິ່ງ. ອີຫຍັງ? ຄຳເວົ້ານັ້ນນະ. ນ້ອງຊິຂຶ້ນນ້ຳເອງ. ບໍ່ ໄດ້ໄດ້ປະຕູນ. ໄດ້ບໍ່? ເອີ. ຊ່ວຍເອົາ ມາ ໄປແຍ່ ເບະຕະແຄວ ເຈົ້າ ໜຶ່ງ ສອງ ສາມ ດຽວ ດຽວ ໜຶ່ງ ສອງ ສາມ ໃຊ່ນະ. ມັນຫຼຸດມືໄປ. ຊ່າງເຮັດແທ້ນີ້. ດາລະ. ໃຊ່ບໍ່ ຍາວມັນຊິເຫ່ຍໄດ້ນີ້. ເອີ. ເອົາມາຂຶ້ນໄວ້ຄືວະ ຮະ ຂຶ້ນໄວ້ຄືວະ ຂຶ້ນໄວ້ຄືບໍ່? ດຽວຈະຂຶ້ນຫາເທິງເດີ. ໂດຍ ໂດຍ. ບັນໄດກັບບັນໄດຫັກບາດນີ້ ໂອ້ຍ. ເບິ່ງລະເບິ່ງ ມາ ອ້າຍຊິຈັບເອົາເອງມາ ເບິ່ງ ເບິ່ງ ປ່ອຍ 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 ເບິ່ງເດີ. ບັນໄດນີ້ກໍຕໍ່ ມາ. ເກີນແລ້ວເຈົ້ານະ. ມາ ໄວ້ນີ້ ກໍໄດ້ ເກີນເຈົ້າເນາະ. ເອີ ເກີນແລ້ວ ມັນຍັງຫັກຢູ່ອີກຫຍັງເນາະ. ອ້າວ ມັນຢາກຫຼອມຢາກໄພໝົດເລີຍ. ໂອ້ຍ ຢ້ານເດ້ບໍ່ຍາວເອີຍ. ເອີຍ ຊິໄປຢ້ານເດ້ ຂຶ້ນຊິໜັກໆນີ້ກໍໂລະເລີຍ. ຄືຍັງພາກັນໄຕ່ຢູ່ຈ້ະ? ໄຕ່ແລ້ວ ມັນບໍ່ແມ່ນໂລະ ຍັງ ບໍ່ວ່າເຮັດເອົາກົວກັນໄດຄື ເຮັດໄດ້ບອກແລ້ວ ເຂົາກໍກົວກັນໄດຫັກແລ້ວເດ້. ບອກໃຜນະ? ບໍ່ເປັນ ບອກພໍ່ນີ້. ພໍ່ບໍ່ເຮັດບໍ່? ພໍ່ບໍ່ເຮັດ ລາວເຮັດໃຫ້. ໂອ້ຍ ເມື່ອຍເດ້. ແຕ່ແມ່ຍັງຢູ່ຜູ້ດຽວ. ແມ່ນບໍ່? ດຽວຊິໄດ້ຮຽບຮ້ອຍແລ້ວ. ໂອ້ ຮະ ໂອ້ຍ ກ້ອງກໍເປັນ. ອ່ະ ໂອ້ຍ ມາ. ໂອ້ ກໍເຈົ້າກ້ອງກັນ. ໂອ້ຍ ເອົາ ປ່ຽນອັນນັ້ນ ປູນຄາເປ້ແດ່. ນັ່ງຢູ່ຊື່ ນັ່ງຢູ່ຊື່. ເອີ ນັ່ງຢູ່ໂຕນະ. ເອີ ເປັນຢ່າງອື່ນກໍຊິລົ້ມເດ້. ໄປ ກະແປງ ມາ ໂອ້ຍ ອັນໝູນີ້ກໍໄດ້ເນາະ. ມືຂຶ້ນເຮືອນໄດ້ຕິ. ເອີ ມືຂຶ້ນເຮືອນໄດ້ເພິ່ນ. ເຮືອນນີ້ ໄປເຮັດເພິ່ນ. ບອງມາເດີ ຖ້າມັກກຸນແຍມ 50 ໂລ. ກະເຖິງເດີ ຫ້ອງມາ. ອັນນີ້ກ່ອນເດີ ໝູໝັ້ນໃຈມັນເດີ. ດຽວແມ່ມົວພານີ້ ຊາກຄືຕິຄືແລ້ວຄື ໂລ ຂາດເດ້. ພາເລືອດ ພາເລືອດເດີ ຈົນໝູດຫັ້ນແອ່ນ ໝູດຫັ້ນເຊັດ. ຊິເອົາອັນຂຶ້ນກໍເອົາຂຶ້ນບໍ່ໄດ້. ເອົາເສົາ ເສົາເດ້. ກະສອບ ອັນບໍ່ແມ່ນ ບັນໄດເພິ່ນກະຫັກ. ມື້ນັ້ນຂ້ອຍກໍບໍ່ຕຽງເລີຍມື້ນັ້ນ. ວ່າ ໂອ້ ເຈົ້າເຮັດຫຼຸດມືຕຸ້ຍໂລດ ຂ້ອຍຫົວຈິ້ມພູເຂົາຕາລາງພຸ້ນ ໄປນຳກະສອບເລີຍຂ້ອຍກໍໄດ້. ໂອ້ ບໍ່ ມັນບໍ່ພ້ອມກັນເນາະ. ຕຸດເລີຍເນາະ ຕາຍວັນນີ້ວ່າ. ບໍ່ ປ່ອງໄປ ປ່ອງໄປນຳຜູ້ເຖົ້າກະສອບເຂົ້າເດີ ບໍ່ກິນ ປິວແປງໄປຂ້ອຍກໍໄດ້. ບໍ່ ຜູ້ໜຶ່ງເຕ້ຍ ຜູ້ໜຶ່ງສູງ ເນາະ ມັນບໍ່ໄດ້ໃດ໋ ບໍ່ຍາວເອີຍ. ຂາວນົມມັນຊິຂຶ້ນ ຮະ ເອີ ເກີນ ມັນຍັງເຮັດຢູ່ເນາະ ພອນເນາະ. ເລີຍ ກັບໃຜ? ກັບບໍ່ຕຽງເດ້. ອໍ ເຫັນແລ້ວບໍ່? ເລີຍ ຮະ. ເຈັບແມ່ນ. ຮະ ມາແມ່ ຈະມາໄດ້. ໂອເຄ ອຶບ ແຕ່ກະ ອ້າວ ໂອ້ຍ ກະເອັດໂຕກະຫຍອງກະໄດ້. ຮະ ບາດນີ້ຄືວ່າຂຶ້ນຮອດເປັນທີ່ຮຽບຮ້ອຍ. ເອົາ ໃຫ້ມັນກິນ ໃຫ້ມັນກິນໂລດ ບໍ່ເປັນຫຍັງດອກ ໜ້ອຍດຽວໜຶ່ງ ແບ່ງໆກັນນັ້ນລະ ເອົາບຸນນຳກັນ ບໍ່ເປັນຫຍັງ ໃຫ້ມັນກິນໄປໂລດ. ເລືອດຈຳລົດມາ. ເອົ້າ ດຽວຊິໃຫ້ອີ່ຫຼ້າເພິ່ນຂຶ້ນກໍຄົງຊິບໍ່ໄດ້ດອກພີ່ນ້ອງ ດຽວໃຫ້ນັ່ງນົບມືຂອບບຸນຂອບຄຸນຢູ່ຕາລ່າງນີ້ແຫຼະເນາະ. ກໍເອົາຕະກູນ ໃຫ້ຄຳອວຍພອນຢູ່ໃສ່ທາງ. ຂອບໃຈບໍ່ຍາວຫຼາຍ ໆ ຂອບໃຈ ຂອບໃຈເດີ ຂອບໃຈຫຼາຍໆ ບໍ່ຍາວ. ພໍໄດ້ບໍ່ຍາວໄດ້ໂຈມຊ່ອຍໂຈມຂຶ້ນເມື່ອກີ້ນີ້ພີ່ນ້ອງ. ບັນໄດມັນກໍບໍ່ຄັກປານໃດ. ຕະກູຕອນຢອນຂ້າງໃນກໍລະຕະກູເດີ. ອັນໃດເກາະ? ນັ່ງຢູ່ລຸ່ມກໍໄດ້ ນະ. ນັ້ນແຫຼະ ນັ່ງນັ້ນແຫຼະ ບໍ່ເປັນຫຍັງດອກ ໄດ້ຢູ່. ສືບຫາຍໃຈໃຫຍ່ເດີພີ່ນ້ອງເດີ ເມື່ອຍຊ້ຳ. ມັນເຈັບ ມັນເຈັບ ກໍແນວມັນແຫຼະ ເຮັດໄດ້ຊະ ມັນເຈັບ. ອັນນີ້ມີຜ້າບັດນຳເດີນີ້ເດີ. ໂດຍ. ສອງຜືນ ອ້າຍຊື້ມາໃຫ້ເດີ. ໂດຍ. ແລ້ວໃຫ້ພໍ່ເຈົ້າຫາຕັດໄມ້ຕັດຫຍັງມາ ພໍໄດ້ສອດໄດ້ຫຍັງໃສ່ແດ່ ອັນໂຕນັ້ນນະ ໄວ້ມຸງຖ້າ. ໂດຍ ໂດຍ. ຜ້າລົງຝົນຕົກມັນຈັ່ງບໍ່ປຽກ. ນີ້ລະພີ່ນ້ອງ ກັບໂຕນີ້ນຳແດ່ ແລ້ວກະມີຂໍ້ເຊືອກຟາງນຳ. ມັນຈະເຈາະອັນໂຕ ນີ້ ໄວ້ມັດຫັ້ນມັດນີ້ແຫຼະ. ໂດຍ. ໃນສ່ວນທີ່ອັນນີ້ເດີ. ໂດຍ. ເອົາໄວ້ນີ້ກ່ອນກໍໄດ້ນະ. ໄວ້ຂ້າງຫຼັງນີ້ແຫຼະ. ຟ້າຮ້ອນແທ້. ເບິ່ງ ດຽວເບິ່ງເດີ ໄວ້ເຈີເດີ. ເຊືອກຟາງໄດ້ແລ້ວ ຄົບລະ. ເຂົ້າສານສອງສອບເບິດໄປຢູ່ 1,200,000 ມາບວກຜ້າບັດສອງຜືນ ແລ້ວກະກັບເຊືອກຟາງ ເບິດໄປຢູ່ 1,300,000 ມີລົມມີແລ້ງນີ້ 70. ຮ້ອນອີ່ຫຼີເນາະ. ບໍ່ມີລົມມີແລ້ງເລີຍ. ສຸດດີບໍ່ຍາວ ເຫື່ອໄຫຼຂະຍ້ອຍພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆ. ເອົາ ທັງເບິດທັງມວນນີ້ແຫຼະ ກໍຖືວ່າແທບວ່າຢາກໄດ້ຄົບພຸ້ນແຫຼະເນາະ. ທັງພໍ່ກັບແມ່ເພິ່ນກໍວ່າ ຊື້ເຂົ້າຊື້ນ້ຳໄປແດ່ເດີ ບໍ່ຕູນເດີ ວ່າຊັ້ນ ກໍເອົາໄວ້ໃຫ້ນ້ອງເພິ່ນພໍໄດ້ຢາກໄດ້ກິນ ວ່າຊັ້ນ. ເຫັນຊື້ໄປ ໃຜກໍລ່າສຸດເອົາມາໃຫ້ທາງບໍ່ຕຽງບໍ່? ໂດຍ. ແມ່ນບໍ່? ໂດຍ. ຊື້ເຂົ້າມາໃຫ້ຕອນນັ້ນເນາະ. ໂດຍ. ແລ້ວກໍຢ້ານວ່າເບິດແລ້ວວ່າຊັ້ນ ທາງພໍ່ເພິ່ນກໍວ່າຊື້ເຂົ້າໄປໃຫ້ນຳແດ່ເນາະ ແລ້ວກໍພ້ອມຜ້າບັດນຳນີ້ແຫຼະ. ເອົາ ສອງສາມຢ່າງນີ້ກໍເປັນທາງພໍ່ກັບແມ່ເພິ່ນຄືເກົ່າ ພໍ່ອຳພອນກັບແມ່ຕິກເດີລະເດີ. ໂດຍ. ໃຫ້ພອນໃຫ້ໄຊທາງພໍ່ກັບແມ່ເພິ່ນນີ້ເດີ. ໂດຍ. ຕ້ອງຂອບອົກຂອບໃຈຫຼາຍໆເດີ ທັງພໍ່ອຳພອນກັບແມ່ຕິກ ທີ່ຊ່ວຍລູກຊ່ວຍຫຼານ ຂໍໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ຂຶ້ນເໜືອລົງໃຕ້ໃຫ້ຕະຫຼອດປອດໄພເດີ ປາດຖະໜາສິ່ງໃດ ຂໍໃຫ້ສົມຄວາມມຸ່ງມາດປາດຖະໜາ ຕົກໃຕ້ຂໍໃຫ້ພົບບໍ່ເກືອ ຕົກເໜືອພົບບໍ່ເງິນບໍ່ຄຳ ໃຫ້ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອເດີພໍ່ເດີ ເດີແມ່ເດີ ສາທຸ. ສາທຸ. ໂອ້ຍ ດີໃຈນຳຫຼາຍໆ ເວົ້າໄປນຳເຫື່ອໄຫຼຂະຍ້ອຍ ເຊັດເຫື່ອໄປນຳ ທາງບໍ່ຕູນກໍໄດ້ ບໍ່ແມ່ນເຊັດນ້ຳຕາເນາະ. ເອົາ ຈັກໜ້ອຍລະເອີຍ. ຂອບໃຈເດີ ພໍ່ອຳພອນກັບແມ່ຕິກ ທີ່ຊ່ວຍລູກຊ່ວຍຫຼານ ຄວາມທຸກຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສາທຸ. ເພິ່ນຢາກອາຍ ມັນຕ້ອງຝຶກອີກດົນແລ້ວເຈົ້າເດີ ຕັ້ງໃຈເດີ ໃຫ້ຄຳອວຍພອນອວຍໄຊທາງຜູ້ໃຫຍ່ເພິ່ນເດີ ບໍ່ວ່າໃຜກໍຕາມແຕ່ເດີນ້ອງເດີ. ໂດຍ. ມີຂ່າວດີທີ່ເພິ່ນຊົດຊ່ອຍມາ ກໍໃຫ້ຄຳອວຍພອນອວຍໄຊເພິ່ນ ໃຫ້ຕັ້ງອົກຕັ້ງໃຈນັ້ນແຫຼະ ໃຫ້ຕັ້ງໃຈ. ແມ່ນ. ເອົາ ກໍມີແຕ່ວ່າໃຫ້ເຊົາໄວໆເດີ ມີແຕ່ວ່າພັກຜ່ອນນັ້ນແຫຼະ. ໂດຍ. ດີໃຈນຳຫຼາຍໆ ເຫື່ອໄຫຼຂະຍ້ອຍ. ໄປ ບາດນີ້ທັງ ມີຫຍັງຄືຕື່ນຮູ້ແທ້ ຕື່ນສຽງງ່າຍນີ້ບໍ່? ໂດຍ. ໂອ້ຍເນາະ ໄປ ສຳບາຍດີພີ່ນ້ອງກ່ອນ ຢູ່ດີມີແຮງ. ສະບາຍດີເດີ. ມາໃໝ່ອ້າຍມາ. ໂອເຄ ໄປ ບາດນີ້ພີ່ນ້ອງ ໂອ້ຍເນາະ ໄປຍາມໃດຈົນສະດຸ້ງ ທັງອີຫຼ້າເພິ່ນກໍໄດ້ ໂອ້ຍເນາະ. ໂອເຄ ພີ່ນ້ອງເອີຍ ກະທາງບ່າວຕູນກໍຖືວ່າໄດ້ຊື້ເຂົ້າຊື້ນ້ຳມາໃຫ້ທາງນ້ອງເພິ່ນເປັນທີ່ຮຽບຮ້ອຍເນາະ. ກໍດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງ. ກໍມາມື້ນີ້ກໍຄືເຫັນນັ້ນແຫຼະ ຮ່າງກາຍບໍ່ຄ່ອຍພ້ອມພໍປານໃດ ບໍ່ຄ່ອຍແຮັບປີ້ເນາະ ເນື່ອງຈາກວ່າເຈັບວ່າຊັ້ນ ເກີດອຸບັດຕິເຫດທີ່ວ່າໝູ່ຊ້ອນໄປກັບໝູ່ ແລະ ຕຳຄວາຍລົ້ມຢູ່ໃນລະຫວ່າງທາງນັ້ນແຫຼະພີ່ນ້ອງເນາະ. ເອົາ ຈັ່ງໃດກໍຂໍໃຫ້ນ້ອງເພິ່ນເຊົາໄວໆເນາະ. ກ່ອນອື່ນທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງ ພໍ່ອຳພອນກັບແມ່ຕິກຫຼາຍໆເດີ ທີ່ມີນ້ຳຈິດນ້ຳໃຈເນາະ ຊົດຊ່ອຍໂດຍຕະຫຼອດມາພີ່ນ້ອງເອີຍ ບໍ່ວ່າຊິສິ່ງຂອງຫຼາຍໆສິ່ງຫຼາຍໆຢ່າງເນາະ ແຕ່ທາງບ່າວຕູນເປັນສະພານບຸນໃຫ້ ກໍຕາດີໃຈ ທາງບ່າວຕູນກໍໄດ້ ຂໍໃຫ້ພໍ່ກັບແມ່ຈົ່ງຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆເນາະ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເດີ ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປ. ພໍ່ກັບແມ່ໃຫ້ມາສ່ຳໃດ ຂໍໃຫ້ກັບຄືນໄປຫາສູ່ທາງຄອບຄົວຂອງພໍ່ກັບແມ່ເນາະ ຮ້ອຍເທົ່າພັນເທົ່າເດີ. ສິ່ງທີ່ສຳຄັນຂໍໃຫ້ອາຍຸໝັ້ນຂວັນຍືນ ໃຫ້ສຸຂະພາບຮ່າງກາຍແຂງແຮງ ສາທຸເດີເນາະ. ເອົາ ຂາດບໍ່ໄດ້ ທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນທາງພໍ່ແມ່ພີ່ນ້ອງ FC ທີ່ຕິດຕາມ ແລະ ຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນສຳລັບຄລິບນີ້ ບ່າວຕູນຈົບລົງພຽງສ່ຳນີ້ກ່ອນ ເຈີກັນຄລິບໜ້າພີ່ນ້ອງ. ສຳບາຍດີເດີພີ່ນ້ອງເດີ. ໂອ້ ຮ້ອນແທ້ໆ ຂໍໂທດຂໍອະໄພຫຼາຍໆພີ່ນ້ອງເນາະ.